ເອົາຂະໜົມ ເອົາໄວ້ກິນເດີ. ປາດໂທ້ ຂອບໃຈ. ຄັ້ງແລກບໍ່? ຊິລອງນີ້ນະ. ເອົາແລ້ວ ຢ່າເດ້. ກໍຊິລອງເດີ. ໄດ້ຢູ່ດອກ. ໂອ້ ໄດ້ເນາະ. ຢ່ານະ ແຕ່ບໍ່ມີໃຜຢູ່ນຳລູກນະ. ສົ່ງຍັງດີຢູ່ລະວ່າສົ່ງນະ. ຄັ້ງແລກເດ້ພີ່ນ້ອງ ຊິເຫັນສາວແຕວປີນຕົ້ນໄມ້ນີ້. ໂອ້ຍ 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 ຝັນຮ້າຍແລ້ວແລກນີ້ ແຕ່ວ່າ ອັນນີ້ບໍ່ ເຮືອນແມ່ບໍ່ນີ້? ໂດຍ. ເຮືອນພໍ່ແມ່ເພິ່ນລະ ເຮືອນແມ່ກໍບໍ່ແມ່ນດອກ ເຮືອນພໍ່ແມ່ເພິ່ນລະເຮັດໄວ້. ເວົ້າໃໝ່ດູ. ນາງມຸກ. ນາງມຸກ. ຈັກປີແລ້ວລູກ? ບໍ່ຮູ້. ນີ້ກໍອ້າຍຕໍ່ໄວ້ໃຫ້ ເຮັດໄວ້ໃຫ້. ເຮັດໄວ້ໃຫ້ ເພິ່ນກໍ ພໍດີເພິ່ນໂຊບອກກໍເສຍໄປແລ້ວ ອ້າຍກໍໄດ້. ອ້າຍກໍເສຍອີກ. ໂດຍ ເສຍແລ້ວ ພໍດີໂຊກດີເຮັດ ພໍດີເພິ່ນເຮັດໂຕນີ້ໄດ້ ເຮັດນີ້ກໍເສຍເຮັດດອກ ອ້າຍກັບອ້າຍຜູ້ໃຫຍ່ເດ້. ແສນເດີແມ່ເດີ. ໂອ້ ເອົາ ຂອບໃຈເດີ. ໂດຍ ໂດຍ ຄ່າເຮັດສ້າງ ເຮືອນສ້າງກະບໍ່ແມ່ນເຮືອນສ້າງດອກ ສ່ຳນີ້ແຫຼະ ເຮັດເຮືອນພໍ່ແມ່ພຸ້ນແຫຼະ ສ້າງກະມີໜ້າທີ່ມາຢູ່ຊື່ໆ ເຫັນເນາະ. ຄັນເພິ່ນ ເຮືອນມູນເຮືອນມັງນະ ວ່າແລ້ວກັນເນາະ. ໂດຍ ແມ່ນ ເຮືອນມູນເຮືອນມັງແນ່ນີ້. ເພິ່ນກໍ ຄັນມີແຜນຊິຕໍ່ເຕີມເຮັດເຮືອນເຮັດຊານໃໝ່ຢູ່ບໍ່? ນີ້ຖາມເປັນຄວາມຮູ້. ຢາກເຮັດບໍ່? ຢາກເຮັດຢູ່. ຕາມຈິງກະຢາກໄດ້ຫ້ອງນ້ຳເພິ່ນແຫຼະກ່ອນ. ຫ້ອງນ້ຳກໍບໍ່ໄດ້ມີບໍ່ນະ? ຢາກໄດ້ຫ້ອງນ້ຳນະວ່າ. ໄດ້ຍິນແມ່ເລົ່າ ທາງໃນນີ້ມັນຜຸພັງເບິດບໍ່? ກໍມີແຕ່ທາງຫຼັງແຫຼະ ທາງຫຼັງເປັນແປ້ນຫັ້ນເດ້ ແລ້ວກໍປະຕູຢູ່ຫ້ອງນັ້ນແຫຼະ ປະຕູຫັ້ນແຫຼະປວກກິນ. ສົມມຸດເຈົ້າຖືກເລກນີ້ 400 ລ້ານນີ້ ຄືບໍ່ແລງນີ້ ເຈົ້າຊິເຮັດເຮືອນຫຼັງໃໝ່ເລີຍບໍ່? ເຮັດຫຼັງໃໝ່. ເພາະວ່າມັນບໍ່ແນ່ນອນເດ້ ເປັນໄມ້ປວກກິນຫຍັງ. ເພື່ອເຮັດຕາລາງແລ້ວມັນລົ້ມກໍຍາກອີກ ໄດ້ເຮັດໃໝ່ອີກ. ເວົ້າບໍ່ເປັນຊະດອກ. ແຕ່ວ່າດີໃຈເຕັມໃຈນະ ດີໃຈແຮງແຫຼະ ວ່າ ແຕ່ວ່າລາວເວົ້າບັນຍາຍອອກມາບໍ່ເປັນ. ໄດ້ແລ້ວ ໃຫ້ເພິ່ນຢູ່ດີມີແຮງ ລ່ຳລວຍເນາະ ເດີ ໃຫ້ລ່ຳໃຫ້ລວຍ. ອ້າວ. ມາພີ່ນ້ອງເອີຍ ທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີເນາະ ຢູ່ເຮືອນສາວແຕວພີ່ນ້ອງ. ຕອນນີ້ບອລລີກໍຍັງຢູ່ເຮືອນສາວແຕວເດີພີ່ນ້ອງເດີ. ບອລລີຊິໃຫ້ສາວແຕວພາໄປເຮືອນແມ່ຊ່າງກ່ອນ ພໍດີມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ແມ່ຊ່າງວ່າຊັ້ນ ເພິ່ນຝາກເງິນມາໃຫ້ຕື່ມ ເຫັນບອລລີ ເພິ່ນເຫັນບອລລີຈ່າຍຄ່າເຊົ່າມື້ນັ້ນແຫຼະ ເພິ່ນອາດຈະເຫັນວ່າມັນ ຮູ້ສຶກວ່າມັນໜ້ອຍບໍ່ ຫຼືວ່າຈັ່ງໃດ ແລ້ວເພິ່ນກໍເລີຍຝາກເງິນມາໃຫ້ບອລລີນີ້ ເອົາມາມອບໃຫ້ລາວຕື່ມແດ່ວ່າຊັ້ນ 500,000 ກີບເນາະພີ່ນ້ອງເນາະ. ເພິ່ນກໍຍັງບໍ່ທັນໄດ້ຮູ້ດອກ ດຽວບອລລີຊິ ກໍຖືວ່າດຽວຊິເອົາໄປເຊີໄພຣສ໌ເພິ່ນວ່າຊັ້ນຊະ ເງິນ 500,000 ດຽວຊິ ສາວແຕວພາໄປເບິ່ງເຮືອນລາວເລີຍ ເພາະວ່າມື້ນີ້ ເພາະວ່າບໍ່ແມ່ນມື້ນີ້ດອກ ເພາະວ່າບອລລີເອງກໍຢາກເຫັນເຮືອນລາວຢູ່ຫຼາຍມື້ຫຼາຍເວັນ ແລ້ວບໍ່ຊິໄປມື້ນັ້ນມື້ນີ້ ມື້ນີ້ກໍເລີຍຊິເອົາເງິນໄປເຊີໄພຣສ໌ລາວ ແລ້ວກໍຊິໄປຢ້ຽມຢາມຖາມຂ່າວລາວເລີຍເນາະພີ່ນ້ອງເນາະ. ໄປ ໄປເລີຍບໍ່ສາວແຕວ? ອັນນັ້ນເດ້ ອັນນ້ອງລືມຖາມນ້ອງ ອັນນັ້ນເຈົ້າເດ້ ນ້ອງຊາຍ ນ້ອງໃພ້ເຈົ້າເດ້ ຄອດແລ້ວບໍ່? ບໍ່. ຮະ? ກິນຫຼາຍຊື່ໆ ແລ້ວ ກິນ ສະບາຍດີ. ໂດຍ. ກິນຫຼາຍຊື່ໆ ໂດຍ ກິນຫຼາຍຊື່ ກິນຫຼາຍແລ້ວເຈັບທ້ອງບັດນີ້. ໂດຍ. ໂອ້ຍເນາະ ຊະແບບ ຕົກໃຈເບິດ. ຜູ້ບ່າວຜູ້ເພິ່ນເມືອມື້ນັ້ນເດ້ພີ່ນ້ອງ ດິ່ງ ດິ່ງເມືອ. ໄປລູກໄປ ໂພດໂພ. ດຽວສາວແຕວພາໄປເຮືອນອັນນັ້ນນີ້ເດີ ເຈົ້າຍ່າງນຳໜ້າເດີ ຂ້ອຍຊິຖອຍລົດນຳຫຼັງເດີ. ໂດຍ. ເພາະວ່າຄັນວ່າຊິຂີ່ລົດໄປນຳກໍຄືຊິບໍ່ໄດ້ດອກ ບັກຫານໄຫ້ ໃຫ້ເພິ່ນຍ່າງພາໄປ ກັນຄັນຈອກນີ້ເດີ. ປະຕູລາວເຮັດຫຍັງ ລາວມາແຕ່ໃສນະ? ໂຕໄປໃສນັ້ນ? ມາແຕ່ໃສລະ? ມາແຕ່ພຸ້ນລະ ມາພີ້ບາດນີ້. ສະບາຍດີ. ໂອ້ ເອົາຂະໜົມ ເອົາໄວ້ກິນເດີ. ປາດໂທ້ ຂອບໃຈ ຂອບໃຈ. ໜ້າເຈົ້າຄືມຸມຄືເມົ້າແທ້ນີ້. ໂອ້ ໄປໝຸ່ນໄປເຮັດຖ່ານມາບໍ່? ມາແຕ່ ເອົາພື້ນເອົາສັງນະ. ປ້າ ເກີບລາວ ພີ່ນ້ອງເອີຍ ເກີບກໍຊົນເຂົ້າຄັກອີ່ຫຼີເນາະອັນນີ້. ໂອ້ຍ ເອົາພື້ນມາ. ຈະແບກພື້ນມາ. ໂດຍ. ເໝືອນເບົາລີເຄີຍເອົາຫຍັງໃຫ້ລາວຢູ່ ຕັ້ງແຕ່ເຮັດເຮືອນສາວແຕວໃໝ່ໆ ລາວມາແວະຢູ່ນີ້ພີ່ນ້ອງເອີຍ. ເໝືອນເຮົາເຄີຍເອົາເງິນໃຫ້ເຈົ້າຊື້ເກີບຢູ່ນະຕະກີ້ ບໍ່ຢາກຈື່ປານໃດ. ຊິເມືອເຮືອນບໍ່? ເຮືອນຢູ່ໃນບ້ານນີ້ບໍ່? ກໍຄືໄປພຸ້ນບໍ່? ບໍ່ ເຮົາຊິເຂົ້າໄປເຮືອນທຳໃນບ້ານກ່ອນ ເຮົາກໍໄດ້. ຊິເຂົ້າໄປຫາແມ່ຊ່າງກ່ອນ. ໂອເຄ ໄປປະເດີ ເດີ ໄປແກະກິນເດີ ຂະໜົມເດີ. ໂອ້ ຂີ່ລົດບໍ່? ຂີ່ກໍຂີ່ ຂຶ້ນບໍ່? ຂຶ້ນກໍຂຶ້ນໄປ. ຂຶ້ນໃນຫຼືຂຶ້ນນອກ? ນອກຫຼືຂຶ້ນໃນ? ໄປ ຂຶ້ນ. ຢາກຂີ່ລົດວ່າຊັ້ນ. ຂີ່ແທ້ບໍ່? ຂຶ້ນມາ. ຮະ? ຂຶ້ນທາງຫຼັງຫຼືທາງໃນ? ຂຶ້ນທາງໃນນີ້ຊິໄຫ້ແທ້ເດ້. ໄດ້ບໍ່? ຂຶ້ນມາ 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 ມາ ຂຶ້ນ ຂຶ້ນມາ. ເບິ່ງລຸງຊິເກັບກ່ອນ ເຄື່ອງຫຼາຍໆ. ກໍບໍ່ຫຼາຍປານໃດດອກ ໄດ້ຢູ່ດອກ ເລັກນ້ອຍນີ້ແຫຼະ. ມີມາມ່າຊື່ ລົດກໍບໍ່ທັນໄດ້ລາກ ໄດ້ຫົກຈັກໜ້ອຍແລ້ວ. ເອົາ ມາ ຂຶ້ນມາ ຂຶ້ນມາ ຫາມຂຶ້ນມາ. ໄປ ຂຶ້ນ ຂຶ້ນມາເລັວ. ຂຶ້ນ ຂຶ້ນມາ ຂຶ້ນມາ. ດີແຫຼະ ຄັນບໍ່ໄຫ້ ຂຶ້ນໄປ ນັ່ງໄປ. ຂີ້ຝຸ່ນນີ້ແຫຼະ ລົດລຸງກໍໄດ້. ມື້ຫຍັງວັນຫຍັງເດ້ ມານັ່ງລົດນຳມື້ນີ້. ໃສເຮີ້ຍ ໂອ້ ຢາກພາໄປກິນ. ຢາກພາໄປກິນພິດຊາຕອນນັ້ນ ພັດໄຫ້ແຕ່ວ່າ ພີ່ນ້ອງເອີຍ. ໂອ້ ພີ່ນ້ອງຈື່ຫຼືບໍ່ ຕອນເອື້ອຍພອນທິບເພິ່ນມາ ພາໄປກິນພິດຊາ. ຊ່ວງນີ້ແຫຼະ ບໍ່ແມ່ນວ່າຊ່ວງນີ້ດອກ ບັດນີ້ແຫຼະ ເຮືອນແລ້ວແລ້ວ ຢາກລຶ້ງ ຢາກຂີ່ລົດນຳເບິ່ງບາດນີ້. ຂີ່ລົດ ໃຫ້ນຳລົດມາບຸນຄູ່ມື້. ຄັນວ່າພາໄປແລ້ວຄືຊິໄດ້ບາດນີ້ ເບິ່ງຊົງນີ້ເນາະ ບາດນີ້ເນາະ. ຢາກໄປໃສກໍໄດ້. ໄປ ເຮົາກຳລັງຊິໄປເຮືອນຊ່າງ ພີ່ນ້ອງ ເຮືອນແມ່ຊ່າງເພິ່ນ ບ່າວຊິເອົາ ບ່າວລີຊິເອົາເງິນໄປໃຫ້ເພິ່ນກ່ອນ. ຄືວ່າໃກ້ໆເຮືອນບ່າວໄລນີ້ວ່າຊັ້ນ. ເປັນຈັ່ງໃດເຮີ້ຍ? ໂອ້ ໂຕນີ້ເວ້ຍ. ມັນຮູ້ກໍຮູ້ຢູ່ເດ້ເນາະ ຂີ່ລົດນະຮູ້ເວີຍເຮີ້ຍ. ສົງໄສຈະຂີ່ລົດ. ມ່ວນບໍ່? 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 ໄປພຸ້ນບໍ່ແຕວ? ເຂົ້າໄປນີ້ບໍ່? ບໍ່ຢາກຈື່ປານໃດເດ້ ບໍ່ຢາກຈື່ ບໍ່ຈັກຫັ້ນແຫຼະ. ຄືເຫັນມາຊົງມາໄລ່ລາວຍ່າງເທົ່ານີ້ໃສ່ດອກຕອນນີ້. ໂອເຄ ນັດລາວແລ້ວບໍ່? ລາວມາແລ້ວບໍ່? ໄປຢ້ຽມເບິ່ງເຮືອນລາວກ່ອນ ເປັນຈັ່ງໃດ. ປຶບ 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 ຊ່າງກ່ອນ ແມ່ຮ້າງລ້ຽງດ່ຽວວ່າຊັ້ນເນາະ. ໂອ້ຍ ຈຶບຈັບ ຈຶບຈັບ ປຶບປັບ ປຶບປັບ. ໂອ້ ໂອ້ ລ້ຽວທາງໃດ? ໃສ? ຮະ? ເຂົ້ານີ້ບໍ່? ປຶບປັບ ປຶບປັບ ປຶບ. ໄປຕົວໃດ ເຮືອນລາວນີ້ບໍ່? ຮະ? ເຮືອນຊ່າງອັນໃດ? ພຸ້ນບໍ່ຊະ? ເອົາ ເວົ້າໄປແລ້ວບາດນີ້ ເຈົ້າກໍບໍ່ບອກຂ້ອຍເນາະ. ບໍ່ໄດ້ແນມເບິ່ງ ບໍ່ໄດ້ແນມ. ເຂົ້າບໍ່ໄດ້ອີກນີ້ເນາະ. ໂອ້ ຄາສາຍໄຟເດ້ນີ້ ໄດ້ບໍ່ວະ? ອອກທາງໜ້າກໍໄດ້. ມັນຊິຕິດສາຍໄຟບໍ່? ຕິດ ໄດ້ຢູ່ເນາະ. ຕົວນີ້ບໍ່? ໂອ້ ນີ້ເຮືອນລາວບໍ່ນີ້ນະ? ໂອ້ ຄັກເລີຍ. ໄປຫຳ ບໍ່ໄດ້ ບໍ່ຢາກລົງນຳບາດນີ້. ສະບາຍດີບໍ່ໄລ. ຮະ ງົງໆບໍ່? ມາຫຍັງຕິ? ຕົວນີ້ບໍ່ເຮືອນແມ່ເຖົ້າເຈົ້ານະ? ຮະ? ນີ້ໄດ້ເຮືອນ ອັນນີ້ເຮືອນຂ້ອຍ. ອັນນີ້ເຮືອນເຈົ້າບໍ່? ໂອ້ ມາຫາແມ່ຊ່າງເພິ່ນ. ໂອ້ ມາຫາແມ່ຊ່າງ. ໂດຍ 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 ໂດຍ. ຊ່າງເພິ່ນຢູ່ຢູ່ບໍ່? ຢູ່. ບໍ່ ນັດແລ້ວ ນັດແລ້ວ. ນັດແລ້ວເນາະ. ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ ເປັນໄຂ້. ເອົ້າ ເພິ່ນນີ້ ໂອ້ ເປັນໄຂ້. ສະບາຍດີ ສະບາຍດີ. ເຂົາວ່າຂຶ້ນລົດເບົາລີນະ ຄືແລ່ນໄປ. ມີວຽກມາເວົ້ານຳແມ່ຊ່າງເພິ່ນໜ້ອຍໜຶ່ງ. ໂດຍ ໂດຍ. ດຽວມາຫາລາວກ່ອນ. ໂດຍ. ຈະໄດ້ເຮືອນລາວ. ໄດ້ເຮືອນລາວ. ອັນນີ້ບໍ່? ຕິດກັບເຮືອນບໍ່ໄລເລີຍ ພີ່ນ້ອງເອີຍເນາະ ຢູ່ຕິດໆກັນເລີຍ. ໂອ້ ໝາກລະມຸດກໍຍ່າງໆຢູ່ບາດນີ້. ສະບາຍດີ ຄັກແລ້ວ. ສຸກແລ້ວບໍ່ແມ່? ຮະ? ສຸກແລ້ວບໍ່? ສຸກແລ້ວ. ວ້າຍ ເຕັມຕົ້ນນັ້ນ. ຊິມໜຶ່ງວ່າຈັກໝາກ. ໃຫ້ກິນເປັນໝາກ ໃຫ້ກິນເປັນ ໃຫ້ກິນເປັນຕົ້ນແລ້ວບໍ່? ອັນໃດກໍໄດ້. ມາຮອດຕົ້ນເລີຍກິນເລີຍ. ໂອ້ ລົກດີເດ້ພີ່ນ້ອງເອີຍເນາະ. ແບບໃດເຮົາຈັ່ງຊິເອົາໄດ້ ເອົາ ເອົາໄລ່ຂຶ້ນຊະ. ຍ່າງໆຢູ່ພີ່ນ້ອງ ໝາກລະມຸດ. ນີ້ວ່າ ຫຼືວ່າໃຫ້ເຮົາຂຶ້ນບໍ່? ໂອ້ໂທ້ ພໍດີເດ້ ປູກດອກເບິດ. ຂ້ອຍຢ້ານງາມັນຫັກ ຂ້ອຍຂຶ້ນ. ຫຍັງເນາະ. ຫວານເດ້ຕົ້ນ. ໂອ້ ແຊບເດ້ ໝາກລະມຸດບ້ານເຮົານີ້ ພີ່ນ້ອງເອີຍເນາະ. ເອົ້າ ມາບໍ່ທັນຫຍັງ ລາວຊິມ້ຽນໝາກລະມຸດໃຫ້ກິນເລີຍ. ທັນເວົ້າຫຍັງຊັບ. ຂຶ້ນເບິ່ງກ່ອນເດີ. ວ່າດອກ ຂຶ້ນໄດ້ບໍ່ນະ? ລອງເບິ່ງກ່ອນເນາະ ລອງເບິ່ງ. ແຕ່ວ່າເດັກນ້ອຍກໍໄດ້. ແມ່ຂຶ້ນໄດ້ບໍ່? ເຄີຍຂຶ້ນຢູ່ລະວະ? ບໍ່ແລ້ວ. ຄັ້ງແລກບໍ່? ຊິລອງນີ້ນະ. ເອົາແລ້ວ ຢ່າເດ້. ອ່ະ ກໍຊິລອງເດີ. ໄດ້ຢູ່ດອກ. ໂອ້ ໄດ້ເນາະ ເອົາລອງເບິ່ງ. ຮັບເອົາແລ້ວລະ. ໄດ້ບໍ່? ລອງ ແຕກມາແລ້ວ. ໃສ່ເຄື່ອງເບິ່ງ ເບິ່ງ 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 ເບິ່ງ. ເກັ່ງອີ່ຫຼີພີ່ນ້ອງເອີຍ. ບໍ່ ມັນ ຄັນວ່າມີແຍງນະ ເຮົາເອົາແຍງມາໂຕ່ງເອົາ. ເອົາແຍງໃຫ້ລາວແມ່. ແຍງກໍຢູ່ໃນຫົວລາວແລ້ວ. ທົດລອງກ່ອນ ໜ່ວຍສອງໜ່ວຍກ່ອນ. ລອງເບິ່ງດູ ລອງເບິ່ງຢູ່ ຜ່ານ ກ່ອນ ລອງເບິ່ງກ່ອນ. ມັນຊິຜ່ານຢູ່ບໍ່? ແຕ່ໄມ້ມັນກະອັນນັ້ນເນາະ ກໍຂຶ້ນອີກງານໜຶ່ງເດ້ ຂຶ້ນອີກງານໜຶ່ງ. ຮຽບຮ້ອຍ. ເປັນກັນເດີ ຈັກໄມ້ມັນບໍ່ຢາກຮອດປານໃດ. ແຖມມາລອງດູເນາະ. ເຮັດ ເຮັດ ໂອ້ຍ ເກືອບ ເກືອບໜ້ອຍໜຶ່ງເພິ່ນ ອີຫຼ້າເພິ່ນ. ໂອເຄ ໂອ້ ນ້ຳຍ້ອຍແຊະໆ ຍ້ອຍຫຼາຍ. ເທລອງດູຫະ. ເອົາ ລອງເຈົ້າມາ ຂ້ອຍຊິຖືໃຫ້ມາ. ເອົາ ຂອບໃຈ ຂອບໃຈເບິ່ງ. ໂອ້ ຫາກະຊິຄືນບໍ່? ຫາກະຊິຄືນ. ບໍ່ຢາກປານໃດຫັ້ນນະ. ແຕ່ມາບໍ່ທັນເວົ້າຫຍັງຫຼາຍເລື່ອງຫຼາຍລາວໄດ໋ ພີ່ນ້ອງ ກິນກ່ອນເລີຍ ລຶກແຄ່ນີ້. ຊິມາຂໍໝາກລະມຸດນຳລາວນີ້ແຫຼະນີ້. ຫວານ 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 ຫວານ. ຫວານຕົ້ນ. ເຈົ້າເຄີຍລັກນ້ອງຂອງລາວບໍ່? ເຈົ້າຂອງບໍ່ຢູ່ ຂຶ້ນເອົາເລີຍ. ຂຶ້ນນຳບໍ່? ເອົາ ຈະລອຍໃກ້ໆ ຮະ. ຂຶ້ນນຳບໍ່? ເຈົ້າເລົ່າໃໝ່ ເອົາງານລະເດ້ເຮີ້ຍ. ແຊບ ແຊບ. ມັນຕ້ອງຂຶ້ນອີກງານ. ໄປຂຶ້ນບໍ່? ສະແຕວອາຊີບຢູ່ແລ້ວ ສະແຕວ. ເອົາ ສະແຕວລອງເບິ່ງດູ ເບິ່ງນ້ອງເດີ. ມາ ມາ ມາເບິ່ງ ມາເບິ່ງ. ຝາກກ່ອນຕອນນີ້. ມາເບິ່ງເອົາ. ຢ່ານະ ແຕ່ບໍ່ມີໃຜຢູ່ນຳລູກນະ. ແຮງຜູ້ດຽວຢູ່ ແມ່ ໄອ້ພໍ່ກໍບໍ່ມີ. ສົ່ງຍັງດີຢູ່ລະວ່າ ສົ່ງນະ. ຄັ້ງແລກເດ້ພີ່ນ້ອງ ທີ່ເຫັນສາວແຕວປີນຕົ້ນໄມ້ນີ້. ໂອ້ຍ ໂພດໂພແລ້ວນີ້. ມັນເອົາຍາກເນາະ ມັນຕ້ອງຂຶ້ນອີກ. ອັນນັ້ນຫັ້ນນະ ຂຶ້ນອີກງານໜຶ່ງເດ້. ເບິ່ງນະ ຈັບໃຫ້ໄວເດີ. ໄອ້ເຫຍທາງນີ້ເດີ. ໂອ້ຍ ໂອ້ຍ ຝັນຮ້າຍແລ້ວແລງນີ້ ແຕ່ວ່າ ຢອກ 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 ຢອກຊື່ ຢອກຊື່. ໂອ້ ແຊບໄດ໋ ບ່າວໄລເອີຍ. ແມ່ນ. ແຊບ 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 ຫວານ. ອັນນີ້ຄືໝາກລະມຸດທຳມະຊາດເລີຍພີ່ນ້ອງ ບ້ານເຮົາເລີຍ ອອກໃໝ່ໆຈາກຕົ້ນເລີຍ. ສຸກກໍເປັນສີນີ້ແຫຼະ ບໍ່ໄດ້ເປັນ ບໍ່ແຫຼຄືຢູ່ໄທເນາະ. ໝາກນົມບໍ່? ໂອ້ຍ ແຊບເດ້ພີ່ນ້ອງເນາະ. ຈັກແມ່ນຫຍັງບາດນີ້ຂ້ອຍ. ພໍດີເຂົ້າງາມ ຊູມຶງແດ່ ພໍດີເຂົ້າງາມເພິ່ນວ່າ. ຈັກຊິແມ່ນງາມຫຍັງແລ້ວແຕ່ເດີ ເຈົ້າເວົ້າເອງເດີ ຂ້ອຍບໍ່ເວົ້າເດີ. ພໍດີເຂົ້າງາມເພິ່ນວ່າ. ໂອ້ຍ ເມື່ອຍລະ ໝົດແລ້ວ ໝົດແລ້ວນີ້. ໂອ້ ໄດ້ແລ້ວ ສາວແຕວໄດ້ແລ້ວ. ເຮັດ ເຮັດ ເຮັດ. ໂອ້ ຖືກຂີ້ໝູ ລຽບຮ້ອຍ. ແຕ່ວ່າຖ້າມັນຕົກດິນແລ້ວມັນຊິອັນນັ້ນ ຄືຂີ້ດິນນັ້ນແລ້ວ ຊ້ຳເພາະ ບໍ່ ອັນນີ້ນະ ຄືແມ່ກຳລັງຊິຂຶ້ນບໍ່ ຫຼືວ່າແນວໃດ? ເຮົາມາຖືກແບບໃດ ຈັງຫວະແບບໃດນີ້? ກຳລັງຊິຂຶ້ນຫັ້ນແຫຼະ ວ່າຫາມາກິນກ່ອນຫວາ. ເອົານ້ອງ ໄດ້ຮັບໄດ້ເດ້ນີ້. ປ້າ ຫວານ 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 ພີ່ນ້ອງເອີຍເນາະ. ຜູ້ໃດຢູ່ໃກ້ກໍມາເດີ ມາ. ຢາກມາລັກຂອງລາວກໍມາ ຢູ່ຮິມທົ່ງນານີ້ ເຂົ້າທາງນີ້ກໍໄດ້ນີ້. ລົກອີ່ຫຼີເນາະ. ໂອ້ຍ ແຕວເອີຍ ໂອ້ຍ ໝຸ່ນເບິດ ເລະເບິດ. ພໍແລ້ວ ພໍແລ້ວ ຈັ່ງຂຶ້ນ ປະ ລົງມາກ່ອນ ປະແມ່ ປະ ຈັ່ງມັນອັນນີ້. ໄດ້ຊິມແລ້ວ ແຊບແລ້ວ ແຊບແລ້ວ ແຊບແລ້ວ. ລົງມາກ່ອນກໍໄດ້ ແລ້ວຈັ່ງຂຶ້ນໃໝ່ເນາະ. ຂຶ້ນມາກໍໄດ້ ຈະໄດ້ຊິຟັນຫຼາຍ. ໂອ້ຍ ຂ້ອຍກໍເວົ້າຫຍອກຊື່. ຢ້ານແຕ່ສົ່ງເຈົ້າຂາດຫັ້ນດອກ ບໍ່ແມ່ນຫຍັງດອກ. ຕາກແດດໄດ້ຫຳ. ຂຶ້ນລົງແລ້ວ ຂຶ້ນໄດ້ລົງບໍ່ໄດ້ເດ້ບັດນີ້. ຕາຍຄັກບາດນີ້ ຂຶ້ນໄດ້ລົງບໍ່ໄດ້ ມັນເລະໄປເລີຍເນາະ. ໂອ້ ບໍ່ ມັນ ຈິງໆ ມັນຕ້ອງມີແນວໂຕງອັນນີ້ນະ ເຮົາໃສ່ແບບນີ້ແລ້ວບໍ່ໄດ້. ເອົາເລີຍ ໄປ. ໂອເຄ ໂອເຄ ຢ່າເດ້ແມ່ເອີຍ ເຮັດອັນນັ້ນເດ້. ເກັ່ງອີ່ຫຼີລາວກໍເນາະ ຂຶ້ນຕົ້ນໄມ້ໄດ້ເສີຍ. ແມ່ນອັນນັ້ນເຮືອນຄົວເຈົ້າບໍ່ນະ ບໍ່ໄລ? ເຮືອນເກົ່າເລີຍແຫຼະ ເຮືອນເກົ່າ. ເຮືອນເກົ່າແມ່ເຖົ້າບໍ່? ໂອ້ ສັບໝາກຫຸ່ງປອກໆໆໆຢູ່. ຕຳໝາກຫຸ່ງກິນໝ້ຽງບໍ່ ຫຼືກິນເຂົ້າ? ກິນໝ້ຽງ. ເມຍບໍ່ໄລ ພີ່ນ້ອງເອີຍ. ເອົາ ໃຫ້ເດັກນ້ອຍເນາະ ຂຶ້ນມັນຈັ່ງໄດ້ເນາະ. ແມ່ເຈົ້ານັ້ນບໍ່ ເຈົ້າບໍ່ໄດ້ພ້າວບໍ່? ຮະ? ເຈົ້າບໍ່ໄດ້ພ້າວບໍ່? ແມ່ນຫຍັງເດ້ ຫຳເອີຍ ແມ່ນຫຍັງ ແມ່ນຫຍັງນະ? ຢ້ານເພິ່ນເອົາໂທລະສັບ. ໂອເຄ ໄປຫັ້ນ. ອັນນີ້ບໍ່ ເຮືອນແມ່ບໍ່ນີ້? ໂດຍ. ພໍ່ແມ່ເພິ່ນລະ ເຮືອນແມ່ກໍບໍ່ແມ່ນດອກ ເຮືອນພໍ່ແມ່ເພິ່ນລະເຮັດໄວ້. ເຮົາເຫັນນຳຄລິບຄືບໍ່ໄດ້ແນວນີ້ຫວາ? ນີ້ກະ ຄົນລະແບບບໍ່? ກຳລັງໃຫຍ່ຫຼັງເຕຢູ່ພີ່ນ້ອງ ແຕ່ເຮືອນກໍເຮືອນຄ້າຍໆເຮືອນເກົ່າໂບລານແຕ່ກີ້ນະ ເຂົາເຈົ້າເຮັດໄວ້ເປັນເສົາດິນເນາະ. ເສົາຫຼາຍອີ່ຫຼີນີ້. ເສົາດິນ 12 ບໍ່? ເສົາດິນບໍ່ນີ້ນະ? ເສົາດິນ. ຂ້ອຍມາຢູ່ຕະຫຼອດ. ໂອ້ຍ ໄປຢູ່ໃສນີ້? ເສົາດິນເຮັດເອົາເອງ. ເພາະວ່າເສົາໄມ້ນີ້ແຫຼະ. ສ້າງແຕ່ສະໄໝນັ້ນເພິ່ນ ໂພນໄມ້ຕົວນະ. ໂດຍ ຕົວເຮືອນຄົວລາວພຸ້ນ. ເອີ ເຮືອນຊານຢູ່ນີ້ ອັນນີ້ເນາະ ຢູ່ສອງຄົນແມ່ລູກນີ້ບໍ່? ໃຜຊະ ອັນນີ້ຜູ້ໃດອັນນີ້? ອັນນີ້ຫຼານ. ເອີ ສະບາຍດີດູນາງ. ສະບາຍດີລູກ. ເຮືອນເຈົ້າຢູ່ໃສລູກ? ຢູ່ພຸ້ນ. ເອົ້າ ສຽງຄັກແທ້. ຢູ່ໃສ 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 ຢູ່ພຸ້ນນະ? ໂຕໃດຢູ່ໃສ? ເຈົ້າຢູ່ກັບໃຜລູກ? ຊື່ຫຍັງນີ້? ເຈົ້າຊື່ຫຍັງ? ນາງມຸກ. ຮະ? ສຽງເພິ່ນແຫບ. ເວົ້າໃໝ່ດູ. ນາງມຸກ. ນາງມຸກ. ຈັກປີແລ້ວລູກ? ບໍ່ຮູ້. ບໍ່ຮູ້ຈັກປີ. ປະມານ 10 ປີນີ້ແຫຼະ. ເຮືອນເຈົ້າຢູ່ຈັກຄົນ? ເຈົ້າຢູ່ກັບໃຜເຮືອນເຈົ້າ? ຢູ່ກັບໃຜມຸກ? ຢູ່ກັບແມ່ເຖົ້າ. ມຸກນີ້ຢູ່ກັບແມ່ເຖົ້າ. ແມ່ເດ້ຊະ? ແມ່ກໍໄປຫາ ໄປເຮັດງານ. ຢູ່ໃສນະ? ຢູ່ໄທ? ໂດຍ ຢູ່ໄທ. ໂດຍ. ເອົ້າ ພໍ່ເດ້ລູກ? ໄປເຮັດງານ. ພໍ່ກໍໄປເຮັດງານຄືກັນ? ໂດຍ. ເອົ້າ ໂຕໃດເຮືອນລາວ? ນີ້ເດ້ ຫຼັງສີຟ້າໆ ຫຼັງນັ້ນ ຫຼັງຢູ່ໃນໂຕມີຫ່ວງ ພື້ນດິນນະບໍ່? ໂດຍ. ເຈົ້າເຂົ້າໂຮງຮຽນບໍ່ນະ? ເຂົ້າ. ປໍໃດ? ປໍ 3. ປໍ 3. ເອີ 3 ບວກ 3 ເທົ່າໃດ? ແລ້ວຈ້ອຍບາດນີ້. 1 ບວກ 1 ເທົ່າໃດລູກ? 2. 2 ບວກ 2. ໂອ້ຍ ເອີ ອັນນີ້ກໍສວນແມ່ບໍ່? ໂດຍ. ຍາວຮອດພຸ້ນເລີຍບໍ່ຫະ? ນັ້ນແຫຼະ ຮອດກໍໄມ້ໄຜ່ ຮອດກໍໄມ້ໄຜ່ເລີຍ. ໂຄ້ງມານີ້ກໍແມ່ນເບິດເນາະ ບັດນີ້ເນາະ. ໂອ້ ແລ້ວກໍໂຄ້ງໄປພຸ້ນ. ໂອ້ຍ ບ່ອນເຮັດຮົ້ວໄວ້. ພີ່ນ້ອງເອີຍ ໄປ ຂໍອະນຸຍາດຂຶ້ນເຮືອນຊານແດ່ໄດ້ບໍ່? ຂຶ້ນໄດ້. ໄປໆໆ ຂໍອະນຸຍາດແດ່ເດີ. ຂຶ້ນໄດ້. ໄປໆ ນ້ອງໄປ. ຮະ? ກະເລີຍ ກະຂຶ້ນທາງນີ້ກໍໄດ້ ເຫັນວ່າກໍໄດ້ເນາະ. ເອີ ບໍ່ ຂຶ້ນໄປນັ່ງຢູ່ເຮືອນຄົວພຸ້ນກໍໄດ້ ບໍ່ເປັນຫຍັງ. ຂຶ້ນມາເບິ່ງກ່ອນໜ້ອຍໜຶ່ງ. ເອີ ສີໄມ້ສີຫຍັງມັນກໍຕາຍໄປແລ້ວ ພີ່ນ້ອງເອີຍເນາະ. ເປັນແມ່ລາວກໍ ລືມເບິ່ງວ່າ ເອົ້າ ປວກກິນ ປວກກິນໝົດແລ້ວ. ໂດຍ ລືມເບິ່ງວ່າ ອັນນີ້ຄືເຮືອນຊ່າງ ເຮືອນຊ່າງເດ້ພີ່ນ້ອງເອີຍ. ເອີ ໄປ ຂໍອະນຸຍາດເດີ. ໂອ້ ບັນໄດເປັນ ໂອ້ ບັນໄດເຂົ້າ ໂບຮານໂບຮານອັນນີ້. ຮຶບ ລອງແອດໂລດເນາະ. ໂພດໂພ. ໂອ້ ແຕ່ນັ້ນກໍຍັງຮັກນ້ຳຂຶ້ນເດ້. ຢູ່ພີ້ກໍໄດ້ ນັ່ງຢູ່ລຸ່ມ ຢູ່ພີ້ກໍໄດ້ ບໍ່ເປັນຫຍັງດອກ. ໄມ້ແປ້ນກໍຄືໄມ້ແປ້ນຄາວຕະກີ້ເດ້ພີ່ນ້ອງ ໄມ້ແປ້ນເພິ່ນເລື່ອຍເດ້. ເອີ ມັນຊິເປັນໄມ້ແປ້ນໃຫຍ່ໆ ປະມານນີ້. ມີຢູ່ສອງແຜ່ນເທົ່ານັ້ນໄງ. ເພິ່ນເລື່ອຍເອົາເດ້ ແຕ່ສະໄໝນັ້ນ ເລື່ອຍເອົາ. ຫົກຈັກໜ້ອຍນີ້. ອ້າວ ຢູ່ນີ້ກໍໄດ້ ຢູ່ນີ້ກໍໄດ້ ແມ່ບໍ່ເປັນຫຍັງ. ວ້າຍ ວ່າຊິເຮັດໃດກໍໄດ້ດອກ ສະບາຍໆ. ເອີ ສະບາຍມາກ ໄດ້ແລ້ວ ບໍ່ຄິດຫຍັງມາກ ເຂົ້າໄດ້. ໂອ້ ສັນໃໝ່ເດ້ນີ້ ເບິ່ງຊົງນີ້. ນັ່ງເລີຍ ນັ່ງເລີຍລູກ. ເອີ ນັ່ງໂລດ ບໍ່ເປັນຫຍັງ. ແປ້ນພີ້ກໍໄດ້ດອກເຮົານະ. ຫຳ ຕະກູ ກູ ຕະກູ ຕະກູ ນັ່ງລົງ ຕະກູ ຕະກູ. ເອີ ຈັກຕະກູຢູ່ບໍ່? ເອົານ້ຳ ໄດ້ຂີ່ລົດແລ້ວຮູ້ເລີຍເວີຍເຮີ້ຍ. ເອີ ມາແມ່ນ. ເອົາລະເກີບຈັ່ງເຮີ້ຍ. ໄດ້ຂີ່ລົດແລ້ວຮູ້ເສີຍບາດ. ເອີ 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 ຢູ່ກັນເປັນເຮືອນກົກເຮືອນເຄົ້າອັນນີ້ເນາະ ຢູ່ກັບລູກສອງຄົນລາວກໍໄດ້. ອີນາງນີ້ກໍບາງມື້ກໍມານອນພີ້ບໍ່ ຫຼືວ່າບໍ່ໄດ້ມາ? ບໍ່ ນີ້ມາຫຼິ້ນນຳເອື້ອຍ. ເອີ ເອີ ຫຼັກໆກໍສອງຄົນເຈົ້ານີ້ແຫຼະເນາະ ຢູ່ນຳກັນເນາະ. ເພາະວ່າລາວນີ້ ພີ່ນ້ອງໜ້າຊິພໍຮູ້ແລ້ວ ຜົວລາວ ລາວເລີກກັບຜົວວ່າຊັ້ນຊະ. ແມ່ລາວນີ້ຢູ່ນຳກັນກັບລູກສອງຄົນ. ພີ່ນ້ອງເອີຍ ພໍ່ແມ່ຂອງແມ່ຫັ້ນເສຍເບິດບໍ່? ໂດຍ ເສຍແລ້ວ ເສຍແລ້ວ. ຄົນໃນບ້ານດົງບາງຢາງນີ້ບໍ່? ແມ່ນ. ຕ່ເຫິງແລ້ວບໍ່ເພິ່ນເສຍ? ໃຫຍ່ນີ້ຫາກະເສຍຕອນຊິດຳນານີ້ແຫຼະ. ສູ້ມາໄດ້ປີໜຶ່ງ. ເອົາລະ ນີ້ ໜີບໄມ້ໃສ່ແມ່ເຈົ້າເດີ ນີ້ ໜີບໃສ່ ຢ່າຫົວໃສ່ໄມ້. ຊິເປັນຫຍັງ ໄດ້ເບິດນັ້ນແຫຼະ. ເອົາເສື້ອຂຶ້ນແລ້ວບັດນີ້. ໂຊພຸງບໍ່ນີ້? ມາແຂ່ງກັບລຸງ ແລ້ວລຸງເປີດນີ້ແຮງບໍ່ເວົ້າແລ້ວນີ້. ພີ່ນ້ອງເອີຍ ແມ່ນັ້ນລາວເປັນຊ່າງ ພີ່ນ້ອງເນາະ. ບ່າວລີກະຍັງບໍ່ເຄີຍມາຢ້ຽມເຮືອນລາວຈັກເທື່ອ. ອັນແມ່ນັ້ນຊື່ວ່າແນວໃດ? ເຮົາຢາກລືມແຫຼະ. ແມ່ນີ້ບໍ່? ໂດຍ. ແມ່ນີ້ຫັ້ນຊື່ນາງຫຼອດ. ມັນຫຼາຍຊື່ເນາະ ຄັນວ່າຊື່ກະ ວາຍ ບໍ່ດື້ລູກ ບໍ່ດື້ ບໍ່ດື້ ບໍ່ດື້. ຊື່ກະ ຜູ້ນັ້ນເອີ້ນແດ່ ຜູ້ນີ້ເອີ້ນແດ່ຫັ້ນນະ ກະຊື່ນາງຫຼອດຫັ້ນແຫຼະ ຄັນວ່າຊື່ໃນບ້ານກະ ຊື່ນາງຫຼອດ. ຫຼອດ. ໂດຍ ນາງຫຼອດ ຫຼອດນັ້ນແຫຼະ. ຫຼອດ. ໂດຍ. ບໍ່ແມ່ນຫຼອນບໍ່? ບໍ່ ຫຼອດ. ຫຼອດ. ຊື່ນາງຫຼອດນີ້ແຫຼະ ເອີ້ນນາງຫຼອດ ເຫັນ ລອ ອໍ ດ ຫັ້ນນະ ເພິ່ນເຮັດນາງຫຼອດ. ນັ້ນແຫຼະເນາະ. ແມ່ຫຼອດ ແມ່ຫຼອດ. ໂດຍ ນາງຫຼອດ. ແຕ່ວ່າຄັນເຮົາໄປນອກໄປຫຍັງ ເຮົາກະ ໝູ່ກະເອີ້ນນ້ອຍໆຫັ້ນນະ. ມີຫຼາຍຊື່ ຫຼາຍຊື່. ດີລູກ ດີໆ ນະ ຢູ່ດີໆ. ແລະອັນອີນາງນີ້ຊື່ ອ້າຍລືມ ຊື່ຫຍັງເກາະເດ? ອອມ. ອອມສິນເນາະ. ໂດຍ. ເປັນຈັກປີກ່ອນເຈົ້ານະ? 15 ຍັງທັນເຕັມ. 15 ບໍ່ທັນເຕັມ. 14 14 ຍ່າງ 15 ວ່າຊັ້ນຊະ. ຮອດແລ້ວບໍ່? ຮອດແລ້ວບໍ່? 10 ພຸ້ນຮອດ. ຮອດ 15 ຫັ້ນ. ເດືອນ 10 ນະ ຖາມເຂົາອີຕຸຍຫຼາຍຫັ້ນ. ເກີດເດືອນ 10 ບໍ່? ແມ່ນ. ເບິ່ງນ້ອງກໍໄດ້. ຫຳ ມັນຫາກໍຮອດ 14 ບໍ່? ປສ ຍັງ 255. ດື້ບໍ່ແມ່ນແນວແທ້ນີ້ ເບິ່ງ ຕີກັນເບິ່ງ. ອັນເລ່ນໄດ້ໂລດລູກເອື້ອຍຫັ້ນ. ຢູ່ດີໆ ເອົາ. ເປັນມາຊິບັດ ມາຊິມັນບໍ່ແອບແມ່ເນາະ. ບໍ່ໄປແວະເຮືອນກີ້ນີ້ພັດແອບແມ່ເດ້ ຊະວ່າ. ອັນນີ້ຫັ້ນຫຼິ້ນນຳເລີຍກໍຕິດ. ລຶ້ງແລ້ວເດ້ຕິ. ນັ້ນແຫຼະ ຕິດ. ຢ່າເພິ່ນດອກ. ຢອກໄປຢອກມາແລ້ວກໍຢູ່ນຳກໍຕິດ. ອັນຢ່າຫຼິ້ນ ນອນຊະ ນອນຊະ. ເອົາອອກແຂນຮະ. ດີໆ ດີໆ ດີໆ. ຈັບເອົາເງິນໄວ້ ຈັບເອົາເງິນໄວ້ ຈັບເອົາເງິນໄວ້. ກໍເວົ້າງ່າຍໆ ກໍຄືແມ່ລາວນີ້ມີແຕ່ຜູ້ຍິງຢູ່ກັບລູກແຄ່ສອງຄົນ ພີ່ນ້ອງເອີຍ. ບັດນີ້ແຫຼະ ອັນເຂົ້ານ້ຳຊຸມແມ່ເດ້ ນາແມ່ເຮັດບໍ່? ຄືສົມມຸດປີນີ້ຊິເຮັດບໍ່? ນາຫັ້ນເຮັດຊຸປີແຫຼະ ຫຼານໄຖໃຫ້. ເຮັດຊຸປີນາ ມີແຕ່ຫຼານໄຖໃຫ້ນາ. ໂດຍ ໂດຍ ໂດຍ. ຫຼານໄຖໃຫ້ແລ້ວກໍດຳ ເຮົາເປັນຄົນດຳ. ໂດຍ ກໍອີຫຼ້າສອງຄົນນີ້ແຫຼະບໍ່? ດຳກໍມີເອື້ອຍນຳມາຊ່ອຍ. ຍາມດຳ ເອື້ອຍມາຊ່ອຍ. ເພາະວ່າມັນກໍຍາກຢູ່ເດ້ເນາະ ບໍ່ມີຜູ້ຊາຍກໍໄດ້ ພີ່ນ້ອງເອີຍ. ຍາກຢູ່ ແຕ່ວ່າໂຊກດີຍັງມີຫຼານຊາຍເນາະ. ເຈົ້າ ເຈົ້າ ເຈົ້າ. ໂດຍ ນັ້ນແຫຼະ ມີຫຼານຊາຍມາໄຖໃຫ້ຫຍັງໃຫ້. ອັນຢູ່ທາງໃດນາແມ່? ນີ້ ນີ້ ໃກ້ໆບ້ານນີ້ບໍ່? ໂດຍ ວິດເຮືອນປ້າກໍແມ່ນ. ໂອ້ ວິດເຮືອນຫຼັງ ໄດ້ຈັກສອບແຕ່ລະປີ? ໄດ້ພໍກິນຢູ່ ໄດ້ພໍດີກິນຫັ້ນແຫຼະ ພໍດີ ກຸ້ມກິນ. ໄດ້ພໍດີກິນ ກຸ້ມກິນ. ໄປເອົາໝາກມຸດໄປ. ຄັນມັນນ້ອຍຄົນເດ້ ຄັນຫຼາຍຄົນກະບໍ່ພໍກິນ. ເຂົ້ານ້ຳກໍບໍ່ໄດ້ຄ່ອຍຂັດສົນວ່າຊັ້ນຊະເນາະ. ໂດຍ ແມ່ນ. ພໍຢູ່ພໍກິນຢູ່. ກະຢູ່ສອງຄົນສາມຄົນເດ້ ກໍພໍດີກິນຢູ່ ຄັນຫ້າຫົກກະຊິບໍ່ພໍກິນ. ນະ ເພາະວ່າມັນເຂົ້າສອບໜຶ່ງກໍໄດ້ເປັນເດືອນສອງເດືອນພຸ້ນລະ ຟັງເວົ້ານີ້ເນາະ. ໂດຍ ສອບໃຫຍ່ໆ ຄັນມັນ ນ້ອຍຄົນເດ້ 50 ໂລ. ໂອ້ ໄປແລ້ວເຮີ້ຍ ມັນລົງບັນໄດໃຫຍ່ເດ້. ເບິ່ງເດີ ເບິ່ງເດີ ບໍ່ສັກກະທຽມເດີ. ພີ່ນ້ອງເອີຍ ລາວ ຊີວິດລາວກໍຄ້າຍໆສາວແຕວນີ້ ວ່າຂໍໂທດນະ ລາວກໍເປັນ ໂດຍ ຄັນຊິວ່າລາວກໍເປັນແມ່ຮ້າງຢູ່ກັບອີຫຼ້າສອງຄົນ ແມ່ຮ້າງລູກໜຶ່ງນະ. ໂດຍ ເວົ້າຂໍໂທດນະ ກໍຢູ່ນຳກັນ ໄຟຟືນກໍມີເບິດຢູ່ເນາະ ເຮືອນຊານກໍໄດ້ເນາະ ແຄ່ວ່າເປັນເຮືອນໄມ້ ອັນນີ້ລະເປັນເຮືອນຄົວລາວ. ເຮືອນຄົວນີ້ກໍອ້າຍຕໍ່ໄວ້ໃຫ້ ເຮັດໄວ້ໃຫ້. ເຮັດໄວ້ໃຫ້ ເພິ່ນກໍ ພໍດີເພິ່ນໂຊບອກກໍເສຍໄປແລ້ວ ອ້າຍກໍໄດ້. ອ້າຍກໍເສຍອີກ. ໂດຍ ເສຍແລ້ວ ພໍດີໂຊກດີເຮັດ ພໍດີເພິ່ນເຮັດຕົງນີ້ໄດ້ ເຮັດນີ້ກໍເສຍເຮັດດອກ ອ້າຍກັບອ້າຍຜູ້ໃຫຍ່ເດ້. ເສຍໃນເຮືອນຕົວນັ້ນ ເຮືອນຫົວ. ໂດຍ ໂດຍ ໂດຍ. ນັ້ນແຫຼະ ເຮືອນ ພີ່ນ້ອງແມ່ມີຈັກຄົນ? ພີ່ນ້ອງນີ້ມີຢູ່ສາມຄົນ. ເສຍຜູ້ໜຶ່ງ. ໂດຍ. ຍັງຜູ້ດຽວບັດນີ້? ກະຍັງສອງຄົນກັບເອື້ອຍຫັ້ນເດ້. ຜູ້ຊ່າງນີ້ ແລ້ວກະເອື້ອຍ ມີເຫຼືອຢູ່ສອງຄົນ ຕອນນີ້ກະເຫຼືອຢູ່ສອງຄົນ. ພີ່ນ້ອງ ໂທລະສັບຮ້ອນ ປ້າ ໂທລະສັບຈົນເດ້ງອອກ ອາກາດບໍ່ຢາກວ່າຮ້ອນແທ້ໃດມື້ນີ້ກໍໄດ້ ຊ່າງເປັນ ອາກາດເອົາໆຈັກໜ້ອຍ ເລີ່ມມາແລ້ວ ເລີ່ມກັບມາຮ້ອນອີກແລ້ວ. ພີ່ນ້ອງເນາະ ກະບໍ່ມີຫຍັງຫຼາຍດອກແມ່ ພໍດີເຮົາກະມີຜູ້ໃຫຍ່ເພິ່ນຝາກເງິນມາໃຫ້ ເພິ່ນຝາກເງິນມາ ໂຕອັນແມ່ເຮັດເສົາໃຫ້ເຮືອນສາວແຕວຫັ້ນແຫຼະ. ອໍ ແລ້ວເພິ່ນຝາກມາໃຫ້ເຈົ້າຕື່ມ ອັນນ່າ ກ່ອນເດີ ຝາກມາເພີ່ມໃຫ້ຫັ້ນນະ ເປັນກຳລັງໃຈໃຫ້ ເພາະວ່າເພິ່ນເຫັນວ່າມັນກະຄືຊິ ຢ່າລະ ບໍ່ເວົ້າດອກ ເອົາ ເວົ້າງ່າຍໆ ເພິ່ນຝາກມາຕື່ມເປັນກຳລັງໃຈໃຫ້ກັນລະກັນເດີ. ໂອ້ໂຫ ເພິ່ນຝາກມາໃຫ້ 500,000 ເດີແມ່ເດີ. ໂອ້ ເອົາ ຂອບໃຈເດີ. ໂດຍ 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 ຄ່າເຮັດເສົາເຮືອນສາວແຕວຫັ້ນແຫຼະ ເພິ່ນຝາກມາຕື່ມໃຫ້ ແລະເພິ່ນຝາກມາເປັນກຳລັງໃຈ ບັດນີ້ແລ້ວ ເບົາລີກໍເລີຍຖືໂອກາດມາຢ້ຽມຢາມທາງເຮືອນລາວເລີຍເນາະ. ແລະ ມາຫຼາຍຄົນຢູ່ດອກ ມາກໍໄດ້ ອ້າວ ຢາກເບິ່ງເຮືອນຊ່າງເຮັດອອກໄປ ເຮັດນະ ເຮືອນຊ່າງກະບໍ່ແມ່ນເຮືອນຊ່າງດອກ ສ່ຳນີ້ແຫຼະ ເຮັດເຮືອນພໍ່ແມ່ພຸ້ນແຫຼະ ຊ່າງກະມີໜ້າທີ່ມາຢູ່ຊື່ໆ ເຮັດນະ. ຄັນເພິ່ນ ເຮືອນມູນເຮືອນມັງນະ ວ່າແລ້ວກັນເນາະ. ໂດຍ ແມ່ນ ເຮືອນມູນເຮືອນມັງແນ່ນີ້ ຄັນມີພີ່ນ້ອງຫຼາຍຄົນກະ ຕາມຈິງນີ້ກໍບໍ່ໄດ້ຢູ່ດອກ ຜູ້ຍິງນະ ແມ່ນີ້ກໍຄືບໍ່ໄດ້ຢູ່ ຜູ້ຊາຍພຸ້ນແຫຼະໄດ້ຢູ່ຫັ້ນນະ. ເຈົ້າ ເຈົ້າ. ໂດຍ ເຈົ້າ ນັ້ນແຫຼະ ລັກສະນະຂອງປະເພນີເປັນແບບນີ້ເດ້ ເຮືອນມູນມັງຂອງພໍ່ແມ່ນີ້ຄື ຕາມຈິງຄັນມີຜູ້ຊາຍສອງສາມຄົນກໍຜູ້ຊາຍຊິເປັນຄົນຢູ່ ຜູ້ຍິງກໍຫາຢູ່ບ່ອນໃໝ່ຫັ້ນນະ ແບບຫາເຮັດເຮືອນເຮັດຫຍັງຕາມ ຄືເອື້ອຍເຮົາແຫຼະກໍເຮັດເຮືອນຢູ່ນານັ້ນແຫຼະ. ອັນນີ້ເຮົາກໍໂຊກດີໜ້ອຍໜຶ່ງວ່າບໍ່ມີລູກຫຼາຍຄົນຫັ້ນນະ ເພິ່ນກໍໄດ້ ພີ່ຊາຍກໍມີຜູ້ໜຶ່ງ ເພິ່ນກໍເສຍຊະ ເຮົາກໍໄດ້ມາຢູ່ແທນ. ກໍແມ່ກໍຊິຢູ່ນີ້ເລີຍແຫຼະ. ໂດຍ ກໍຢູ່ນີ້ເລີຍແຫຼະ ບໍ່ໄດ້ໄປໃສມາໃສ ກໍຢູ່ນີ້ເລີຍແຫຼະ. ກໍອັນນີ້ເຮົາຖາມໃນກ້ອງໜ້ອຍໜຶ່ງ ກີ້ນີ້ຖາມລາວຫຼັງກ້ອງ ເລື່ອງ ຖ້າວ່າສົມມຸດແມ່ມີເຮືອນມີຫຍັງກໍ ບໍ່ແມ່ນມີເຮືອນຫັ້ນນະ ມີເງິນຫັ້ນນະ ຂໍອະໄພ ມີແຜນຊິຕໍ່ເຕີມເຮັດເຮືອນເຮັດຊານໃໝ່ຢູ່ບໍ່? ນີ້ຖາມເປັນຄວາມຮູ້. ຢາກເຮັດບໍ່? ຢາກເຮັດຢູ່ ຕາມຈິງກະຢາກໄດ້ຫ້ອງນ້ຳພຸ້ນແຫຼະກ່ອນ. ຫ້ອງນ້ຳກໍບໍ່ໄດ້ມີບໍ່ນະ? ຢາກໄດ້ຫ້ອງນ້ຳນະວ່າ. ເອົາ ບໍ່ໄດ້ຊ່າງເບິ່ງ. ຄັນອະນາຄົດຄັນມີວ່າກໍຢາກໄດ້ຫ້ອງນ້ຳ. ເກັບເງິນຢູ່ ເກັບເງິນເຮັດຢູ່ ກໍບໍ່ຍາກດອກແມ່ ເຮັດເອງກໍໄດ້ລະວ່າ. ເຮັດເອງກໍພໍເປັນຢູ່ນັ້ນແຫຼະ ແຕ່ມັນກໍບໍ່ມີເງິນຊື້ອຸປະກອນເດ້ ຊື້ອຸປະກອນ ຊື້ທໍ່ ຊື້ຫຍັງ ມັນກໍຊິແພງຫັ້ນນະ. ອັນນີ້ຍົກຕົວຢ່າງ ສົມມຸດວ່າເຮົານີ້ຢາກຊ່ອຍເຈົ້າ ເຮົາຊື້ເຄື່ອງມາກອງມາໃຫ້ ແລ້ວແມ່ເຮັດເອງເປັນ ກໍຄິດວ່າຊິໄດ້ບໍ່ ສົມມຸດວ່າ? ກໍພໍໄດ້ຢູ່ເດ້. ແຕ່ວ່າຢາກຫາຄົນແບບ ຕ້ອງມີຜູ້ຊ່ອຍຜູ້ໜຶ່ງ ຕັດເສົາໃຫ້ ຕັດໄມ້ໃຫ້ແດ່ເດີ ແບບນີ້. ແຕ່ວ່າຊຸມື້ນີ້ເຂົາເຮັດຫ້ອງນ້ຳເນາະ ຄືບໍ່ໄດ້ໃສ່ເສົາໃສ່ຫຍັງຫັ້ນນະ ຄືກໍ່ເລີຍຫັ້ນແຫຼະ ກໍ່ຂຶ້ນອ້ອມເອົາເລີຍຫັ້ນນະ. ລາວບໍ່ໄດ້ມີຫ້ອງນ້ຳອັນນີ້ ບໍ່ ບໍ່ມີ. ອັນນ້ຳເດ້ຊະ ນ້ຳບາດານມີຢູ່ບໍ່? ນ້ຳບາດານກໍມີຢູ່ ຫາກະຊື້ອັນນັ້ນໃສ່ມື້ເຊົ້າເດ້ ໃຫ້ຫຼານໄປຊື້ໃຫ້ ໄດ້ມັນໄໝ້ ໄດ້ໄໝ້ ໄດ້ຊັອດ ແລ້ວກໍໄໝ້ ບໍ່ໄດ້ໃສ່ນ້ຳຫຼາຍມື້ເດ້ ໄປເອົານຳເຮືອນບ່າວໄລຫັ້ນແຫຼະມາໃຊ້. ເຈົ້າ ເຈົ້າ. ໂດຍ ນັ້ນແຫຼະ ນ້ຳກໍໄປຕັກເອົາຕາລາງ ເປີດເອົາໄວ້ເຕັມ ແລ້ວກໍຊິຫາບຂຶ້ນ ຫາບຂຶ້ນເອົາ ມື້ລະສອງຫາບ ນັ້ນແຫຼະ ກໍຄືໄດ້ມື້ສອງມື້. ໂອ້ ນ້ອຍເນາະ ຫ້ອງສຳຄັນແຫຼະ ຫ້ອງນ້ຳອັນນີ້ເນາະ ມັນບໍ່ມີ. ອັນໄດ້ຍິນແມ່ເວົ້າ ທາງໃນນີ້ມັນຜຸພັງເບິດບໍ່? ກໍມີແຕ່ທາງຫຼັງແຫຼະ ທາງຫຼັງເປັນແປ້ນຫັ້ນເດ້ ແລ້ວກໍປະຕູຢູ່ຫ້ອງນັ້ນແຫຼະ ປະຕູຫັ້ນແຫຼະປວກກິນ. ບໍ່ໄດ້ເບິ່ງ ຍ່າງກັບສາວບຸນມື້ນັ້ນ ອ້າວ ເຫັນຊັ້ນນະ ອ້າວ ປວກກິນ. ຫຼາຍປີແລ້ວເນາະ. ໂອ້ຍ ນັ້ນແຫຼະ ຕັ້ງແຕ່ພໍ່ໃຫຍ່ຢູ່. ໄມ້ມັນຫຼາຍປີແລ້ວ. ຄັນຊິຫຼາຍໆໄປອີກ ມັນກໍຊິໄປເລື້ອຍໆຫັ້ນນະ ເພາະວ່າປວກກິນ ນັ້ນແຫຼະ ປວກກິນ. ແຜນແມ່ ສົມມຸດວ່າ ອັນນີ້ເຮົາຖາມ ສົມມຸດແມ່ມີເງິນມີທອງພໍມີນີ້ ແມ່ວາງແຜນວ່າຊິຕໍ່ເຕີມແບບໃດເຮືອນຊານ ຊິເຮັດຫຼັງໃໝ່ເລີຍບໍ່? ສົມມຸດວ່າເຈົ້າມີເງິນພໍອີ່ຫຼີຫັ້ນນະ ຫຼືວ່າຊິເຮັດຈັ່ງໃດ? ສົມມຸດອ້າຍຖາມເຈົ້າລະ ສົມມຸດເຈົ້າຖືກເລກນີ້ 400 ລ້ານນີ້ ຄືບໍ່ແລງນີ້ ເຈົ້າຊິເຮັດເຮືອນຫຼັງໃໝ່ເລີຍບໍ່? ເຮັດຫຼັງໃໝ່. ເພາະວ່າມັນບໍ່ແນ່ນອນເດ້ ເປັນໄມ້ປວກກິນຫຍັງ. ຄືເຮົາເຮັດຕາລາງແລ້ວມັນລົ້ມ ກໍຍາກອີກ ໄດ້ເຮັດໃໝ່ອີກ. ເພາະວ່າບໍລິຖາມແມ່ລາວກີ້ນີ້ ນັ່ງລົມກັນ ເພາະລໍໂທລະສັບເຢັນ. ໂທລະສັບຮ້ອນພີ່ນ້ອງ ແລະລາວວ່າຢາກຕໍ່ເຕີມທາງລ່າງນີ້ ແລະປັບໂຕໃດ ປັບປຸງນະ ໂດຍ ໂຕໃດມັນເສຍມັນເພນະ ແມ່ນຮື້ອອກແລ້ວມາເຕີມໃສ່ໃໝ່ ຄວາມໝາຍວ່າຕາມບໍ່ມີເງິນຕາມເຮັດໄດ້ ແມ່ນ ນັ້ນແຫຼະ ຖ້າວ່າເປັນໄປໄດ້ກໍຢາກໄດ້ຄືໃໝ່ຄືເຮືອນສາວແຕວພຸ້ນແຫຼະເນາະ ແມ່ນລະບໍ່ລະ? ໂດຍ ແຕ່ວ່າຄັນຊິເຮັດແບບນັ້ນກໍມັນແພງ ກໍເຂົ້າໃຈຢູ່ ມັນກໍຫຼາຍແສນເນາະ ຄັນວ່າແມ່ໄປຫາເດີ ບໍ່ມີດອກຊະດອກອະນາຄົດແບບນັ້ນ ນັ້ນແຫຼະ ກໍຊິອາໄສລູກແຫຼະ ຄັນລູກມີກໍ ຄັນບຸນຮອດກໍຊິໄດ້ຢູ່ນຳລູກຊະດອກ ເອົາ ແບບວ່າຄັນລູກມີຫັ້ນນະ ແບບວ່າໄປຫາເຮັດງານກໍເດີ ນັ້ນນະ ອັນປີນີ້ກໍສັ່ງອັນນີ້ມາ ປີນັ້ນກໍສັ່ງນັ້ນມາ ແມ່ກໍຊິເຮັດຖ້າ ແບບນັ້ນກໍຊິໄດ້ຢູ່ຊະດອກ ແຕ່ບໍ່ມີດອກຊະດອກ ບໍ່ຢາກຫວັງ ມັນບໍ່ມີຊະດອກ ມັນມອງມືດຊະດອກ ແບບນັ້ນມອງ ຄືລາວເວົ້າກັບເບົາລີນີ້ ລາວວ່າຢ້ານ ຖ້າເພື່ອຊິໄດ້ເຮືອນຊານໃໝ່ ຢ້ານວ່າຢ້ານບໍ່ໄດ້ຢູ່ກ່ອນ ລາວເວົ້າຫັ້ນນະ ວ່າຊັ້ນຊະ ຂໍໂທດ ໂດຍ ຢ້ານໄປກ່ອນຫັ້ນນະ ແມ່ນ ຊັ້ນຊະ ແຕ່ຂໍ້ດີຄືແມ່ນີ້ ເຮົາຊິບໍ່ໄດ້ຈ້າງຫຼາຍ ລາວເຮັດເອງເປັນເດ້ ໂດຍ ບາງຢ່າງລາວເຮັດເອງ ແມ່ນ ວ່າແຕ່ຂຶ້ນເປັນໂຄງກໍພໍສ່ຳນັ້ນນະ ສົມມຸດເດ້ ສົມມຸດ ຄັນນີ້ ໂດຍ ແລກໆນີ້ຫາໝູ່ມາຍໍເສົາ ໂດຍ ແລ້ວກໍຕີໄມ້ຕີຫຍັງເປັນໂຄງມຸງຫຼັງຄາໄວ້ ແລ້ວລາວກໍ່ເອງກໍໄດ້ ໂດຍ ນັ້ນແຫຼະ ນັ້ນແຫຼະ ແມ່ລາວກໍ່ເອງ ໂດຍ ເອງລາວ ຂໍ້ດີຄືລາວເປັນຊ່າງແລ້ວຕອນນີ້ ມັນຜຸເບິດແຫຼະຕິລະ ທາງນີ້ເນາະ ມັນຢາກຜຸເບິດແຫຼະເນາະ ຜຸແລ້ວ ຜຸ ມັນຜຸ ບໍ່ເຫັນຊິດອກ ເອົາ ຍ່າງໄປເອົາປວກຂຶ້ນເຮືອນຊິດອກ ເອົາຂຶ້ນກ່ອນ ຢູ່ນຳປວກນີ້ແຫຼະ ມັນຫຼາຍປີແລ້ວເດ້ ຢູ່ນຳກັນແຫຼະກັບປວກກໍໄດ້ ຢ່າມັນ ແຕ່ເຫຼົ້າເຂົາກໍໄປໝົດແລ້ວ ໃຫ້ດອກ ອ້າວ ຢ່າມັນຊັ້ນດອກ ເຫຼົ້າຢູ່ພຸ້ນເນາະ ໂດຍ ນັ້ນແຫຼະ ແຕ່ເດີ່ນລາວກໍກວ້າງຂວາງຢູ່ເດ້ ພີ່ນ້ອງ ເຂົາທ່າຢູ່ ຢູ່ ທີ່ທາງລາວກໍໄດ້ ມື້ນັ້ນກໍເອົາອັນນັ້ນເຂົ້າມາກໍຖິ້ມໄປທາງນັ້ນນຳປະມານ 60 ເຊັນບໍ່ 70 ເຊັນພຸ້ນແຫຼະ ເຮັດໃຫ້ທາງນຳ ກໍຊິທາງມັນແຄບມານີ້ ກໍເອົາເຂົ້າມາທາງນີ້ເລີຍ ຖິ້ມໄປທາງນັ້ນຫຼາຍຢູ່ ທາງມັນແຄບ ແລ້ວກໍອັນນັ້ນຂະຫຍັບເຂົ້າຂອງເຈົ້າຂອງເດ້ ມາທາງນີ້ ໂດຍ ກາຍຫຼັກອັນນັ້ນຢູ່ ຢ່າມັນວ່າ ເຂົາໃຫ້ໄດ້ໝູ່ໄດ້ໄປນຳ ມັນແຄບແລ້ວມັນໄປຍາກ ກໍຍັງພໍຢູ່ໄດ້ຢູ່ ກໍຢູ່ໄປກ່ອນເນາະ ອັນນີ້ບໍ່ຖາມເອົາຂຶ້ນ ໂດຍ ວ່າຖ້າມີເງິນມີ ແມ່ນ ມີທອງຊິມີຄວາມຄິດໄວ້ແນວໃດນະ ກໍຖາມໄຖ່ເບິ່ງພີ່ນ້ອງ ແຕ່ເຮືອນມັນກໍຜຸເບິດແລ້ວ ຄືເຫັນນີ້ເດ້ນີ້ ອັນນີ້ກໍໄປໝົດເລີຍ ຫົວເບິດແລ້ວນີ້ ພີ່ນ້ອງ ວົງໂປ່ງຢູ່ຫັ້ນນະ ສັງກະສີລາວກໍໄດ້ ເຫັນຊັດໆ ຖ້າວ່າໄປຫັ້ນໄປໝົດ ອັນນີ້ຄັນຝົນຕົກຫັ້ນບໍ່ມີໂອກາດຢູ່ໂຕນີ້ ເບລີຢູ່ໃນຫັ້ນນະ ເບິ່ງພັດປວກກິນອີກເອົາ ວ້າຍ ເສຍດາຍເດ້ ເຮັດດອກຊິຫາກະເຖົ້າແລ້ວຊັ້ນເນາະ ຈັກປີແລ້ວຊັ້ນແມ່? 42 ເນາະ ໄດ້ແລ້ວ 40 ປາຍໆ ບໍ່ເຖົ້າປານໃດດອກ 43 40 ປາຍ ຫາກະບໍ່ໄດ້ດອກ ເຮືອນຫຼັງໜຶ່ງສ່ຳນີ້ແຫຼະ ອາຍຸສ່ຳນີ້ແຫຼະ ບໍ່ໄດ້ດອກ ຄັນຊິໄປຫາ ນອກຈາກວ່າຖືກເລກຖືກຫຍັງມາ ຖືກເລກກໍເນາະ ຈະເອົາຖືກຫຼາຍໆຊັ້ນນະ ສົມມຸດວ່າ ສົມມຸດວ່າ ນັ້ນແຫຼະ ສົມມຸດຢາກຖືກ ແຕ່ຊື້ແດ່ບໍ່ຊື້ແດ່ ແຕ່ເມື່ອວານກໍຝັນວ່າເລກຄວາຍເດ້ ວ່າຊິຊື້ເລກລາວແລ້ວ ອອກອີ່ຫຼີເດ້ຫາ ຫັ້ນອອກຊັ້ນດອກ ເມື່ອວານຫັ້ນ ອ້າວ ຊື້ເລກຄວາຍແລ້ວວ່າຊັ້ນ ມັກຢູ່ໃນໃຈນີ້ ຍັງມັກວ່າເລກຄວາຍກໍຝັນເດ້ ນອນວ່າຝັນໄປໄລ່ຄວາຍກັບມາ ເຮັດ ຊື້ເລກຄວາຍ ໄປພັດ ແຕ່ເຮົາບໍ່ຫວັງນຳດອກ ໂຕນັ້ນມັນເປັນການຫວັງ ຫຼົງໆລືມໆຊະ ເຮັດດອກ ບາງຄົນກໍຖືກ ຖືກກໍບໍ່ໄດ້ດອກ ຊັ້ນດອກ ໄດ້ເທື່ອລະແສນສອງແສນ ໂດຍ ເພື່ອຊິໄດ້ສ່ຳນັ້ນກໍເບິດແລ້ວ ໂດຍ ມັນເປັນການຫວັງລົມໆແລ້ງໆດອກໂຕນະ ພີ່ນ້ອງເອີຍເນາະ ຄັນມີລູກຫຼາຍຄົນກໍອາໄສລູກ ໃຫ້ໄລ່ລູກໄປໄທພຸ້ນແຫຼະວ່າ ອັນນີ້ພັດຜູ້ດຽວເນາະ ໂດຍ ມີຜູ້ດຽວກໍໄປ ຊິໄປຢູ່ບໍ່ຊັ້ນນາງ ຄືເຈົ້າ ຄິດວ່າຊິໄປຫາວຽກເຮັດວຽກເຮັດງານຢູ່ໃສ ຫຼືວ່າຊິຢູ່ນຳແມ່ນີ້? ແຕ່ວ່າເພິ່ນຢູ່ຜູ້ດຽວຫັ້ນນະ ອີກໃຈໜຶ່ງກໍຢາກຢູ່ນຳເພິ່ນ ໄປກໍ ແມ່ກໍຢູ່ຜູ້ດຽວເນາະ ນັ້ນແຫຼະ ຍາກຊະເຫັນດອກ ບ່ອນຫາກໍຍາກ ໄປຜູ້ໜຶ່ງແລ້ວກໍຜູ້ໜຶ່ງຢູ່ ຄືອີຫຼ້ານີ້ ບ່າວລີເວົ້າຊ້ຳອີກຮອບໜຶ່ງ ເພິ່ນເປັນລູກເຄິ່ງໄທລາວເນາະ ພໍ່ນະເປັນຄົນໄທ ພີ່ນ້ອງໜ້າຊິພໍຮູ້ແລ້ວແຫຼະ ແບບລາວໄດ້ປະກັນ ແລ້ວກໍມາຢູ່ນຳແມ່ຢູ່ພີ້ ເວົ້າປະມານນີ້ຊະ ອີຫຼ້ານີ້ເປັນລູກເຄິ່ງໄທລາວ ພໍ່ແມ່ແຍກທາງກັນ ພໍ່ເປັນຄົນໄທ ປະມານນີ້ ພີ່ນ້ອງກໍໜ້າຊິພໍຮູ້ແລ້ວແຫຼະເນາະ ແລ້ວບັດນີ້ກໍຢູ່ກັບແມ່ສອງຄົນ ກະຄູ່ມື້ນີ້ເຈົ້າເຮັດຫຍັງຊະນາຍ? ກະຊ່ອຍເຮັດວຽກ ຕັກນ້ຳຕັກຫຍັງ ແມ່ໄປເຮັດເຮືອນ ຄືເຮືອນສາວແຕວນັ້ນກໍໄປຊ່ອຍແມ່ເນາະ ໂດຍ ໄປ ຈັບຫັ້ນຈັບນີ້ ໄປປະສົມປູນໄດ໋ ບ່າວລີໄປເຫັນນ້ອງເພິ່ນ ປະສົມປູນ ປະສົມຫຍັງຊ່ອຍ ຫັດ ໃຫ້ເປັນຊະນະ ຫັດພໍໄດ້ໝູ່ຊ່ອຍ. ເພື່ອເອົາແລ້ວ ເພື່ອເປັນຊ່າງຕໍ່ໄປອີກ. ໄປແນວນັ້ນແລ້ວ ເຮົາກໍຊິບໍ່ລົບກວນເວລາຫຼາຍເດີແມ່ເດີ. ໂດຍ ມີແຕ່ຢາກໃຫ້ແມ່ຈັບເງິນຂຶ້ນມາ ແລ້ວກະຢາກໃຫ້ນົບມື ແລ້ວກໍຂອບບຸນຂອບຄຸນເພິ່ນແດ່ ຜູ້ໃຫຍ່. ເວົ້າກໍບໍ່ຄ່ອຍເປັນເດ້ຜູ້ແມ່ນີ້ ສ່ຳເວົ້າໄດ້ຫັ້ນແຫຼະ ແຕ່ວ່າເຕັມໃຈ ແຕ່ວ່າໄດ້ຫຍັງມາກໍຈົນລົ້ນພຸ້ນແຫຼະ ເຕັມໃຈ ດີໃຈ. ແຕ່ວ່າເວົ້າບໍ່ຄ່ອຍ ກະດ້ຳຄຳກໍໄດ້. ຫຼານນົບມືກັບແມ່ເຈົ້າເດີ. ເວົ້າບໍ່ຄ່ອຍເປັນເດ້ ເວົ້າ ດຽວເດີ ຟັງເຮົາຊິເວົ້າກ່ອນເດີ. ຜູ້ໃຫຍ່ໃຈດີເພິ່ນນະ ເພິ່ນເປັນຄົນລາວເຮົານຳກັນນີ້ແຫຼະ ເພິ່ນຢູ່ທາງແຂວງຈຳປາສັກ ປາກຊ່ອງແດນໜາວ. ໂອ້ ເພິ່ນບໍ່ໃຫ້ອອກຊື່ອອກສຽງ ມີແຕ່ໃຫ້ແມ່ນີ້ ໂອ້ຍ ຂອບບຸນຂອບຄຸນເພິ່ນແດ່ ສັກເລັກສັກໜ້ອຍ ສ່ຳເວົ້າໄດ້ຫັ້ນແຫຼະ. ເອົ້າ ນົບມືຂຶ້ນເດີ. ໂດຍ ໂດຍ ບໍ່ເປັນຫຍັງ. ຂໍຂອບໃຈ ເວົ້າແບບໃດກໍເວົ້າບໍ່ເປັນເດ້. ຂອບໃຈເດີ ຊິດອກ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີເດີ. ເວົ້າແບບໃດ ເວົ້າບໍ່ເປັນເດ້ ພໍ່ແມ່ກໍໄດ້. ເອົາ ເຮົາຊິພາເວົ້າເດີຊະເດີ. ຂອບໃຈເດີ ຜູ້ໃຫຍ່ໃຈດີ. ຂອບໃຈເດີ ຜູ້ໃຫຍ່ໃຈດີ ທີ່ຝາກເງິນມາໃຫ້ ທີ່ຝາກເງິນມາໃຫ້. ເພິ່ນເອີ້ນເຈົ້າແມ່ຊ່າງ. ໂດຍ ແມ່ຊ່າງ ຝາກເງິນມາໃຫ້ແມ່ຊ່າງກັບ ຝາກເງິນມາໃຫ້ແມ່ຊ່າງ. ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງເດີ. ໃຫ້ຫຍັງ ໃຫ້ໄດ້ເງິນ 100 ລ້ານ 1000 ລ້ານເດີ ແຕ່ນີ້ແຕ່ເປັນຕົ້ນໄປກໍໄດ້. ໂດຍ ແມ່ຊ່າງກໍໄດ້ເງິນນີ້ກໍເຕັມໃຈແລ້ວລະຫັ້ນນະ. ດີໃຈເນາະ ດີໃຈ ເຕັມໃຈແລ້ວ ວ່າຊິໄດ້ກໍດີໃຈເຕັມໃຈຫັ້ນນະ. ພໍໄດ້ແຮງ ເວົ້າບໍ່ເປັນຊັ້ນດອກ ແຕ່ວ່າດີໃຈເຕັມໃຈ ແລ້ວ ດີໃຈແຮງແຫຼະ ວ່າ ແຕ່ວ່າລາວເວົ້າບັນຍາຍອອກມາບໍ່ເປັນ. ໄດ້ແລ້ວ ໃຫ້ເພິ່ນຢູ່ດີມີແຮງ ລ່ຳລວຍເນາະ ເດີ ໃຫ້ລ່ຳໃຫ້ລວຍ. ອ້າວ ໂອເຄ ສາທຸ ສາທຸ. ໂດຍ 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 ອີຫຼ້າເວົ້າໄດ້ບໍ່ຊັ້ນນະ? ໂອເຄ ບໍ່ເປັນຫຍັງ ມີແຕ່ເຮົາຊິເມືອປະກ່ອນເດີ ບັດນີ້ເດີ. ໂດຍ ເດີນາງເດີ ມີໂອກາດຊິມາຢ້ຽມມາຢາມໃໝ່ ພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ ພີ່ນ້ອງເອີຍ. ໝາກລະມຸດບໍ່? ໂດຍ ມັນສູງກໍຢ່າແລ້ວ. ເຮືອນນັ້ນກໍເອົາຍາກຢູ່ ບໍ່ຍາກດອກ ແຕ່ເຮືອນຫຼານກໍ ບໍ່ເປັນຫຍັງ ສູງຄືກັນ ອັນນັ້ນກໍ ແຕ່ວ່າໜ່ວຍໃຫຍ່ຈັກໜ້ອຍ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈ. ບໍ່ຢາກໃຫ້ອັນນັ້ນຫັ້ນນະ ມັນປະສຸກແລ້ວກໍຫຼົ່ນຖິ້ມ ຫຼົ່ນຖິ້ມຊື່ໆເດ້ ບໍ່ຄ່ອຍໄດ້ກິນ ມັນຢູ່ສູງກໍເອົາບໍ່ໄດ້. ເວົ້າແນວນີ້ຊະ ຄັນວ່າແມ່ໄດ້ຂຶ້ນ ຄັນມີເວລາອີ່ຫຼີກໍເອົາໄປຝາກໄວ້ນຳສາວແຕວກໍໄດ້. ໂອ້ ສາວແຕວສົ່ງບອກເຮົາກໍໄດ້ ເພື່ອເວລາມາເນາະ ມາແລ້ວເຮົາຊິມາແວະກິນ. ເບິ່ງເດັກນ້ອຍກ່ອນເດີ ຕ້ອງຫາເດັກນ້ອຍໃຫ້ຂຶ້ນ. ແຕ່ວ່າຄັນນັ້ນບໍ່ຈຳເປັນກໍໄດ້ດອກ ດຽວນັ້ນຕົກກົກໝອກກົກໄມ້ຊື່. ຫາເດັກນ້ອຍໃຫ້ຂຶ້ນໃຫ້ ຍັງບໍ່ຮູ້ຈັກເວລາຊິມາເນາະ ມື້ອື່ນແມ່ນບໍ່? ໃຫ້ສາວແຕວທັກບອກກໍໄດ້ ຖ້າແມ່ເອົາໄປໄວ້ໂລດຫັ້ນນະ ແລ້ວໃຫ້ສາວແຕວສົ່ງບອກເຮົາ. ຄັນວ່າແມ່ຢາກເອົາອັນນັ້ນກໍໄດ້ ລາວຢາກໃຫ້ກິນ ພີ່ນ້ອງເອີຍ ນ້ຳໃຈລາວ. ມື້ອື່ນ ຄັນມື້ນີ້ພາບໍ່ຊັ້ນນະ ຫາເດັກນ້ອຍໃຫ້ຂຶ້ນໃຫ້. ເພາະເຮົາຊິອອກໄປນອກແລ້ວເດ້. ໂອ້ ຊິອອກໄປນອກແລ້ວ. ແມ່ນ ຊິໄປນັ້ນຢູ່. ຂອບໃຈຫຼາຍໆ ໄປນັ້ນເດີ ພໍໄດ້ຕໍ່ຊີວິດໄປອີກຊັ້ນເນາະ. ມາເຮົາຂໍໄມ້ເດີບັດນີ້ ໄມ້ ເອົາ ຖອດ. ໂອເຄ ໂອເຄ ຂອບໃຈ ຂອບໃຈ. ໄປເດີ ໄດ້ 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 ຢ້ານແຕ່ຂັ້ນໄດຫັ້ນແຫຼະຫັກ. ບ່າວທອງມີຫັ້ນລົງຮອດທີສາມທີສອງກໍໂດດມາໄດ້ກັນ. ໂອ້ ຊັນອີ່ຫຼີພີ່ນ້ອງເອີຍເນາະ. ໄປພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບເດີນທາງກ່ອນ. ບັດນີ້ມີແຕ່ເນາະ ກາບຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນ ຢູ່ທາງປາກຊ່ອງແດນໜາວ ຫຼືວ່າແຂວງຈຳປາສັກເນາະ ຢູ່ບ້ານນ້ອງເມກພຸ້ນແຫຼະ. ເພິ່ນຝາກເງິນມາເປັນກຳລັງໃຈໃຫ້ແມ່ຊ່າງກັບລູກສາວເພິ່ນ ເພິ່ນໃຫ້ເພິ່ນເຮັດເສົາໃຫ້ຕອນນັ້ນເນາະ ກະ 500,000 ກີບ ພີ່ນ້ອງເອີຍ. ກະຂອບບຸນຂອບຄຸນເພິ່ນຫຼາຍໆ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີ ສາທຸເນາະ. ສຳລັບຄລິບນີ້ ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານລ່ຳລວຍ ຂອບບຸນຂອບຄຸນຫຼາຍໆເນາະ ທີ່ເປັນກຳລັງໃຈໃຫ້. ມື້ນີ້ມາຢ້ຽມເຮືອນແມ່ຊ່າງລາວເລີຍ ເຮືອນລາວກໍສະພາບກໍຢາກຜຸພັງແດ່ຈັກໜ້ອຍແລ້ວເດ້ພີ່ນ້ອງເອີຍ. ຫຼັງໃຫຍ່ຫຼັງເຕຢູ່ ແຕ່ວ່າໄມ້ມັນດອກເບິດລະເນາະ. ຢູ່ດີມີແຮງ ໂຊກໝານ ບາຍບາຍພີ່ນ້ອງ.